ແລ້ວເນາະ. ກິນໄດ້ເຈັບ. ໂດຍ ໂດຍ ກິນຮຽບຮ້ອຍແລ້ວ. ຈວດ ຍາວ. ຍິດ ນ້ຳອີກ. ມາເດີ ກິນບໍ່ເບິດເດ້ ເດ້ນ້ຳຫວານ. ຕອກວ່າ ແຕ່ທຳອິດພຸ້ນແຫຼະ ແຕ່ຍັງນ້ອຍໆ ແຕ່ກ່ອນຍັງນ້ອຍ. ເປັນຄົນດີ ຄືເກົ່າ ເປັນຄົນດີຄືເກົ່າ ບໍ່ໃຫ້ປ່ຽນແປງນະ. ບໍ່ຢາກໃຫ້ເປັນແບບຄົນທີ່ເຂົາເຄີຍຊ່ວຍນະ ບໍ່ແມ່ນທາງນີ້ ແຕ່ວ່າທາງອື່ນເຮົາເຄີຍໄດ້ເຫັນຫັ້ນນະ ຄືທາງອ້າຍຕຽງເພິ່ນໄດ້ໄປຊ່ວຍຫຍັງນະ ບາງຄົນ ມີຊິຕີເນາະ ຢາກຊິຕີຊິອັນນີ້ອັນນັ້ນນະ ມັນກະບໍ່ງາມປານໃດນະ. ໂອເຄ ບາດນີ້ເປີດພາບມາ ຢູ່ກັບນ້ອງເດີມ ພີ່ນ້ອງນະ. ສະບາຍດີເດີ. ໂດຍ ສະບາຍດີເດີອ້າຍເຈັບ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ. ສະບາຍດີ. ເອີຍ ມາຄົນດຽວບໍ່? ກັບປ້າ. ປ້າ ກຳລັງໄປເອີ້ນປ້າເນາະ. ໂດຍ. ນັ້ນມັນເປັນຂອງເດີມດຽວນີ້ ອ້າຍແຊັດແຕ່ມື້ວານແລ້ວ ເຫັນອ່ານຢູ່ ແຕ່ວ່າບໍ່ຕອບ ບໍ່ຮູ້ວ່າເປັນຫຍັງ ເປັນຫຍັງຄືບໍ່ຕອບ. ເອົ້າ ເພາະວ່າເຮົາກໍໄດ້ເວົ້າໃນຄລິບກ່ອນເດ້ ເຮົາວ່າເຮົາໄດ້ແຊັດແລ້ວນ້ອງເດີມ FC ຢ້ານ FC ຖາມເປັນຫຍັງຄືບໍ່ຊວນນ້ອງເດີມ ເຮົາກໍແຊັດໄວ້ແລ້ວ ເຮົາກໍວ່າແຕ່ມື້ຄືນນະ ແຕ່ວ່າເຫັນນ້ອງອ່ານຢູ່ ແຕ່ວ່າບໍ່ໄດ້ຕອບຫັ້ນນະ ເປັນ FC ບໍ່ເຂົ້າໃຈນະ. ຄາວຽກບໍ່? ໂດຍ ຄາວຽກ. ພໍດີນ້ອງເພິ່ນຕອບ ທີ່ເຮົາແຊັດນຳອີກໄປຄຳດຽວນະ. ເຮົາກໍກຳລັງມາແຕ່ປັ່ນເຂົ້າອາບນ້ຳ ແລ້ວກໍມານີ້ເລີຍ. ອັນນີ້ບ່າຍແລ້ວ ທີມງານເຮົາກໍຊິກັບແລ້ວ ນົງ ເບົາຕູນກໍຊິລົງໄປແລ້ວ. ເອົາຖ້າປ້າກ່ອນພີ່ນ້ອງເນາະ. ນ້ອງຮານ ໄປໃສ? ກິນ ມາ ມານ້ອງມາ ມາ ມາ. ຂອງດື່ມຊິກິນກ່ອນເດ້. ໂດຍ ໂດຍ. ກິນ ກິນ ອ້າຍເຈັບ. ສະບາຍດີເດີ. ຫຼານບໍ່? ໂດຍ. ຫຼານ ມາ ມາກິນເຂົ້າ. ຕົວຄືລືມອັນນີ້. ປ້າເດ້ ຈັກໜ້ອຍສັ່ງ. ນ້ອງຮານ ຖາມເອົາໄມ້ທູແດ່ ເອົາໄມ້ທູໃຫ້ແດ່ ສາມຄົນ ສາມຄົນ. ກໍວ່າ ກິນ ກິນເນາະ ກິນ ກິນ ກິນ. ຈ້າ. ຈັກຊິເວົ້າ ຈັກຊິບັນຍາຍແລ້ວເນາະ. ກິນໄດ້ເຈັບ. ໂດຍ ໂດຍ ກິນຮຽບຮ້ອຍແລ້ວ. ຈວດ ຍາວ ສະໄຕນ້ອງເດີມ ກິນແບບຍາວໆ. ນ້ອງຮານ ມາເດີ ມາກິນເຂົ້ານຳກັນເດີ ພໍ່ແມ່ພີ່ນ້ອງ FC ມາ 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 FC ຢູ່ເຮືອນນ້ອງຮານ. ມອງກໍບໍ່ປຸ້ນປ່ຽນ ຕັ້ງແຕ່ເລີ່ມຕົ້ນຈົນສຸດປຸ້ນ ສຸດປາຍພຸ້ນ. ເດ້ ກິນ ກິນນ້ອງກິນ. ເອົາບ່ວງກໍໄດ້ ຈັບເອົາກໍໄດ້. ປາດໂທ້ ຍໍໂລດ ເຮັດແບບນັ້ນແຫຼະ ກິນເອງ ຍໍເອງ ຍໍໂລດ ຊວບ ຊວບ ຊວບ. ປ້າບໍ່ທັນມາຊ້ຳ. ງາມກໍງາມ ງາມກໍງາມ ເຮົາເບິ່ງບໍ່ງາມກໍງາມ. ປ້າບໍ່ມາ. ບໍ່ມາບໍ່? ເປັນຫຍັງຄືບໍ່ມາ? ອາຍ. ໂດຍ ລາວອາຍ. ນ້ອງຮານບໍ່ຊວນບໍ່? ໄປຊວນປາຢູ່ລຸ່ມເຮືອນນ້ອງຫັ້ນ. ຊວນແລ້ວ ເພິ່ນບໍ່ໄປ ເພິ່ນວ່າອາຍ. ເພິ່ນວ່າອາຍ. ໂດຍ ເພິ່ນວ່າກິນແລ້ວ ເຂົາກໍກິນແລ້ວ ເມົາອີກ ກິນເບຍ. ແນວໃດ? ບໍ່ເຂົ້າໃຈ. ເພິ່ນວ່າອາຍ. ອາຍ. ໂດຍ. ໂອເຄ ບໍ່ເປັນຫຍັງ. ເບິ່ງນີ້ເລີຍ ກວຍໃຫ້ເຈົ້າຈ້າ ຈະມາອອຍອາຈານ. ກິນເອົາເດີ ຕາມສະບາຍ. ກິນ ນ້ອງຮານກິນ ເປັນໝູ່ ເຫື່ອແຕກ ແຕກເຫື່ອແຕນ ພີ່ນ້ອງ ຮັບໃຊ້ແຂກນະ. ແນວນັ້ນມັນເປັນ ນ້ອງເດີມເດ້ ແນວນັ້ນ. ແມ່ນບໍ່? ເອົາ ແນວນັ້ນມັນເປັນ ແນວນັ້ນ ແນວນັ້ນ ແນວນັ້ນໄດ໋ມັນເປັນ ຍັບ ຢາກຫົວພີ່ນ້ອງ ຍິນເບົາເຈັບເວົ້າ ແນວນັ້ນມັນເປັນ. ເຈົ້າຫົວ. ກຳລັງຖ່າຍຄລິບຢູ່ເນາະ ຫຍັບອອກ ອອກກ່ອນໄວ້ ໃຫ້ຖ່າຍຄລິບກ່ອນ. ແນວນັ້ນມັນເປັນ. ແນວນັ້ນ. ເອີຍ ເອີຍ ຈັງເຈົ້າ. ກິນ ກິນ ກິນອີ່ມເດີ. ກິນເຂົ້າປຸ້ນບໍ່? ອັນນີ້ນ້ອງບໍ່ກິນບໍ່? ເຂົ້າອີ່ຫຍັງ? ອີ່ມ. ອີ່ມ. ໂດຍ. ກິນເຂົ້າມາແລ້ວບໍ່? ໂດຍ. ບອກເລີຍ. ທີ່ຈິງທຳອິດ ເຮົາວ່າຊິມາຮັບນ້ອງເດີມຫັ້ນນະ ເຮົາວ່າຊິໄປຮັບ ສຸດທ້າຍກໍບໍ່ໄດ້ໄປຮັບ ໃຫ້ນ້ອງເພິ່ນມາເອງ ປ້າເພິ່ນໄປສົ່ງວ່າຊັ້ນຊະ ເພາະວ່າເຮົາກໍພະຍາຍາມຕິດຕໍ່ຫານ້ອງແລ້ວ. ແຊບບໍ່? ແຊບ. ແຊບສ່ຳໃດ? ສ່ຳເຂົ້າປຸ້ນ. ໂດຍ. ໃຜເຮັດນ້ອງຮານ? ພວກນ້າສາວ. ແບບນີ້ລະ. ອໍ ນ້າສາວເຮັດໃຫ້. ຫຼາຍຄົນເຮັດ. ຫຼາຍຄົນ. ໂດຍ. ນ້ອງເຮັດຫຍັງຕອນເຊົ້າ? ໜຶ້ງເຂົ້າຕັກນ້ຳ. ໜຶ້ງເຂົ້າຕັກນ້ຳ. ໂດຍ ແລ້ວກະລ້າງຖ້ວຍ. ລ້າງຖ້ວຍ. ນ້ອງເດີມມາກິນ ບ່າວເຈັບມາກິນ ທີມງານມາກິນ ບໍ່ເຮັດຫຍັງພີ່ນ້ອງ. ແລ້ວກະນ້ອງຮານເພິ່ນກະ ບ່າວເຈັບກະບໍ່ເອົາ ບໍ່ມີຂອງຝາກວ່າຊັ້ນຊະ. ທາງບ່າວຕູນ ບ່າວນົງມີ ພີ່ນ້ອງ ມີຜ້າຫົ່ມ ມີນ້ຳບອກນ້ຳຫວານ. ບໍ່ເປັນຫຍັງ ກະດີໃຈແລ້ວ. ໂດຍ ມາກິນຟຣີ ສາຍຕູດພີ່ນ້ອງ. ບໍ່ເບິດບໍ່? ບໍ່ເບິດກະໄດ້ ກິນເຂົ້າອີກ ກິນເຂົ້ານີ້. ອັນນີ້ແຮງແຊບ ແຕ່ວ່ານີ້ສົດນ້ຳນີ້ ມີບໍ່ບ່ວງ ບໍ່ມີບ່ວງກະຈັບສົດເລີຍ. ນີ້ ນ້ຳອີກ. ນ້ອງເດີມກິນບໍ່ເບິດເດ້ ໄດ້ນ້ຳຫວານ ອອກບໍ່? ຂອບໃຈ. ກິນບໍ່ເບິດບາດນີ້ ນ້ຳຫວານນີ້. ນ້ອງເດີມກິນໄດ້ໜ້ອຍດຽວ ດີແລ້ວ. ແຊບ ແຊບ ແຊບເລີຍບໍ່ເບິດ. ຄັນບໍ່ແຊບນີ້ເບິດ ເພາະວ່າກິນເຂົ້າແລ້ວຢູ່ເຮືອນປ້າ. ແນວນັ້ນມັນເປັນ ສວຍ ງາມບໍ່? ງາມ ໂດຍ ງາມ ງາມ. ມີຫຍັງຢາກຝາກເຖິງນ້ອງຮານ? ຢາກຝາກໃຫ້ ສັ່ງສອນເບິ່ງ ແບບສັ່ງສອນໜ້ອຍໜຶ່ງນະ. ກະດີອົກດີໃຈນຳກັນທີ່ນ້ອງຮານໄດ້ບ້ານຫຼັງໃໝ່ ຫຼັງທີ່ສວຍງາມ ຍິນດີນຳ. ຂໍໃຫ້ສຸຂະພາບແຂງແຮງ ແຂງແຮງເດີ. ອັນນັ້ນສັ່ງສອນວ່າໃຫ້ເປັນແບບໃດແບບໃດນະ ສັ່ງສອນນ້ອງເພິ່ນ. ບໍ່ເປັນສັ່ງສອນ. ສະບາຍດີເດີ ສະບາຍດີບ່າວຝົນ. ສະບາຍດີ ໂດຍ ໂດຍ. ໂອ້ ນ້ອງເດີມມາ ບ່າວຝົນບໍ່ເຫັນຊ້ຳຢູ່ລຸ່ມ. ແມ່ນ ບໍ່ໄດ້ ທຳອິດວ່ານັດກັບຈຸແມ່ເພິ່ນ ເຮົາຊິມາຮັບກັບ FC ຫຍັງ ແຕ່ວ່າຕິດຕໍ່ນ້ອງບໍ່ໄດ້ປານໃດ ກໍເລີຍບໍ່ໄດ້ໄປຮັບວ່າຊັ້ນຊະ. ຕອນທີ່ນ້ອງເພິ່ນວ່າຊິມາອີກ ເຮົາກຳລັງກິນເຂົ້າຢູ່ ກຳລັງຖ່າຍຄລິບຫັ້ນນະ ແບບນັ້ນ ໃຫ້ນ້ອງເພິ່ນມາ ແລະອີກຢ່າງມັນຢູ່ບ້ານດຽວຫັ້ນນະ ມັນບໍ່ໄກປານໃດ ປະມານນັ້ນ. ວ່ານ້ອງມາກໍດີໃຈເນາະ. ດີໃຈ ດີໃຈ ຄິດວ່າຊິບໍ່ໄດ້ເຫັນໜ້ານ້ອງເດີມແລ້ວ. ບໍ່ເຈັບກໍຈົ່ມວ່າຄິດຮອດຢູ່ກໍເລີຍ. ບໍ່ໄດ້ຈົ່ມ ບໍ່ໄດ້ຈົ່ມວ່າຄິດຮອດ ບໍ່ ບໍ່ ຢູ່ນະ ມີແຕ່ເວົ້າເລື່ອງເດີມ ຈັກມາຈັກບໍ່. ແມ່ນ ເພາະວ່າເຮົາແຊັດ ມາ ເອົາມາເລີຍ 20 ພັນ ໃສ່ນີ້ ຊິບອກ. ກິນແລ້ວບໍ່ເດີມ? ກິນແລ້ວ ກິນຈົນອີ່ມ. ຄືວ່າກະປຸ້ນກໍຍັງສ່ຳເກົ່າ. ຍັງສ່ຳເກົ່າ. ກິນແລ້ວ. ນ້ອງຮານເຮັດບໍ່ແຊບ? ແຊບ. ນ້ອງຮານບໍ່ໄດ້ເຮັດເດ້ນ້ອງຮານ. ແຊບ ແຕ່ວ່ານ້ອງເດີມກະກິນເຂົ້າແລ້ວຢູ່ເຮືອນປ້າ ເພາະວ່າຫິວແຮງຕອນເລີກແຕ່ປັ່ນເຂົ້າ. ຜູ້ນີ້ຜູ້ໃດ? ນ້ອງບໍ່? ຫຼານບໍ່? ຫຼານ. ຫຼານເນາະ ຖືກເອີ້ນຫຼານແມ່ນແຫຼະ. ເຂົາຂຶ້ນງານດອງເນາະ ເມຍເຂົາເຈົ້າມາ. ແນວນັ້ນເດ້ ແນວນັ້ນເປັນ ນັ້ນນະ ກໍເຈັບກໍໄດ້ຄຳເກົ່າ ຄຳເກົ່າຢູ່. ບໍ່ມີແນວຊິເວົ້າ. ຂາດອ້າຍວົງແດ່ມື້ນີ້ເນາະ. ແມ່ນ ອ້າຍວົງ ເບົາໂກ. ເບົາໂກ ອ້າຍວົງ. ແລ້ວກໍໃຜອີກທີ່ບໍ່ໄດ້ມາ ທີມງານເຮົາ ທີມງານເຮົາຮູ້ຢູ່ບໍ່ໃຜແດ່? ທີມງານ ບໍ່ ອ້າຍຕຽງບໍ່ເວົ້າແລ້ວ ລາວເມືອເນາະ. ທີມງານນີ້ແຫຼະ ຢູ່ເມືອງທ່າແຕງເຮົາ ທີມງານເຮົານີ້ ທີມງານເຮົາໃຜແດ່ບໍ່ໄດ້ມາ? ໂດຍ ໄປ ສອງຄົນ ສອງຄົນຫັ້ນນະ. ທີມງານລາວໃຕ້ມີຫົກຄົນ ຫົກຫຼືເຈັດຄົນ? ເບິ່ງ ບ່າວນົງ ບ່າວຕູນ ບ່າວໂກ້ ບ່າວຝົນ ອ້າຍວົງ ແລ້ວກະບ່າວເຈັບ ຫົກຄົນ. ແຮ່ງຫຼາຍແຮ່ງດີເນາະ ແຮ່ງຫຼາຍແຮ່ງດີ. ຄັນໃນໂລກນີ້ມີ ຄືເຮົາເບິດແຮ່ງດີ ແຮ່ງດີໃນທົ່ວເລີຍ. ມີແຕ່ຄົນດີເນາະ ບໍ່ແມ່ນຄົນດີ ແບບຊ່ວຍເຫຼືອນະກໍດີ ກໍດີ ດີ. ອີ່ມບໍ່ບາດນີ້? ນ້ຳຫວານ ນ້ຳບອກ ເບິດແລ້ວບໍ່ນ້ຳຫວານ? ໃສ່ ຍັງ ກຳລັງກິນ. ເອົາເລີຍ ເອົາ ມາກິນເບຍໃສ່ກັນເລີຍ. ອ່ະ ກິນ ອີ່ມບໍ່? ອີ່ມແລ້ວມັດມຽດ. ຈັ່ງໃດກໍເມືອນຳປ້າບໍ່? ໂດຍ ໂດຍ. ມີຫຍັງຢາກຝາກຈຸແມ່ໆບໍ່? ແມ່ໆນ້ອງເດີມ ແມ່ໆບົນສິນ ມີບໍ່? ມີ. ແນວໃດ ເວົ້າເບິ່ງ. ໄອ້ລາວມາ ກໍຢາກໃຫ້ແມ່ໆນ້ອງເດີມທຸກໆທ່ານ ໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນເດີ ໃຫ້ຮັ່ງໃຫ້ມີ ໄປທາງໃດມາໃສກໍຂໍໃຫ້ມີຄົນຮັກຄົນຫອມ ໃຫ້ລ່ຳລວຍຍິ່ງໆຂຶ້ນໄປເດີ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ຈະເລີນຮຸ່ງເຮືອງກ້າວໜ້າ ປາດຖະໜາສິ່ງໃດໄດ້ສິ່ງນັ້ນເດີ. ສາທຸ. ນ້ອງເດີມກໍຮັກແພງແມ່ໆແຫຼະ ຮັກ ເປັນຫ່ວງເປັນໃຍຈາກໃຈຈິງ. ໂດຍ ໂດຍ. ເອົາ ນ້ອງຮານ ມີຫຍັງຢາກຝາກເຖິງ FC ແລ້ວກໍຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອນ້ອງມາ? ມີ ຢາກຝາກໃຫ້ແມ່ໆສຸຂະພາບແຂງແຮງ ກໍຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມຄຳປາດຖະໜາ ຄືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆປັງໆຕະຫຼອດປີຕະຫຼອດຊາດ ເຮັດໜ້ອຍກໍຂໍໃຫ້ໄດ້ຫຼາຍເດີ. ສາທຸ ສາທຸ. ໂດຍ ໂດຍ ແນວນັ້ນມັນເປັນ. ແລ້ວກໍຂອບໃຈບ່າວຝົນ ບ່າວເຈັບ ແລ້ວກໍທີມງານເບິດທຸກຄົນ. ຂອບໃຈຫຼາຍໆເດີ. ໂດຍ ໂດຍ ບໍ່ເປັນຫຍັງ ຮັກແພງຄືເກົ່າ ຮັກແພງເບິດທຸກຄົນ. ອ້າຍກໍດີໃຈ ດີໃຈທີ່ເຫັນແບບວ່າ ມີເຮືອນຢູ່ວ່າຊັ້ນຊະ. ມີແຕ່ວ່າອ້າຍກໍບໍ່ມີຫຍັງຫຼາຍ ມີແຕ່ຢາກຝາກໃຫ້ເບິ່ງແຍງດູແລ ປົກປັກຮັກສາ ປົກປັກຮັກສາແນວໃດກໍໄດ້ ໃຫ້ມັນຢູ່ໄດ້ດົນທີ່ສຸດ. ຄືທາງທີມງານເຮົາເຄີຍເວົ້າຫັ້ນນະ ບໍ່ໃຫ້ຂາຍ ຖ້າຢາກຕໍ່ເຕີມ ຢາກຍົກ ຢາກເຮັດໃຫ້ມັນໃຫຍ່ກວ່າເກົ່າກໍເຮັດ ແລ້ວກໍປະມານນັ້ນ ແລ້ວກໍການອາໄສ ຫຼືວ່າການດຳເນີນຊີວິດ ກໍເຮັດແບບເກົ່າ ຢູ່ແບບເກົ່າ ເປັນຄົນເກົ່າວ່າຊັ້ນຊະ ບໍ່ໃຫ້ມີປ່ຽນແປງນະ ໄດ້ເຮືອນໄດ້ຊານແລ້ວປ່ຽນແປງຫັ້ນນະ ແບບເຮົາເບິດບຸນຄຸນ ຫຼືວ່າທາງທີມງານເບິດບຸນຄຸນແລ້ວ ບໍ່ຢາກຕ້ອນຮັບຫັ້ນນະ ເຮົາກໍບໍ່ຢາກຮັບປານໃດ ມີແຕ່ວ່າໃຫ້ເປັນຄົນເດີມ ແບບນ້ອງຮານທີ່ເຮົາເຄີຍຮູ້ຈັກແຕ່ທຳອິດພຸ້ນແຫຼະ ແຕ່ຍັງນ້ອຍໆ ແຕ່ກ່ອນຍັງນ້ອຍ. ເປັນຄົນດີຄືເກົ່າ ເປັນຄົນດີຄືເກົ່າ ບໍ່ໃຫ້ປ່ຽນແປງນະ ບໍ່ຢາກໃຫ້ເປັນແບບຄົນທີ່ເຂົາເຄີຍຊ່ວຍນະ ບໍ່ແມ່ນທາງນີ້ ແຕ່ວ່າທາງອື່ນເຮົາເຄີຍໄດ້ເຫັນຫັ້ນນະ ຄືທາງອ້າຍຕຽງເພິ່ນໄດ້ໄປຊ່ວຍຫຍັງນະ ບາງຄົນ ມີຊິຕີເນາະ ຍັງຊິຕີຊິອັນນີ້ອັນນັ້ນນະ ມັນກະບໍ່ງາມປານໃດນະ ແຕ່ວ່າໃຫ້ນ້ອງບໍ່ຢາກໃຫ້ເປັນແບບນັ້ນນະ ຢາກໃຫ້ເປັນຄົນເກົ່າຄົນເດີມ. ມີແຕ່ວ່າຝາກປະມານນັ້ນ. ບ່າວຝົນ ມີຫຍັງຢາກຝາກບໍ່? ກໍບໍ່ມີຫຍັງ ຄືທີມງານບອກ ມີແຕ່ປົກປັກຮັກສາເຮືອນຊານຫັ້ນແຫຼະ. ປົກປັກແນວໃດໃຫ້ມັນຢູ່ດົນຫັ້ນແຫຼະ ຄືບ່າວເຈັບກໍໄດ້ກ່າວເວົ້າຫັ້ນແຫຼະໃນຄລິບ ມັນຢູ່ດົນກໍຮັກສານ້ຳຈິດນ້ຳໃຈ ຫຼືວ່າຊັບສິນທີ່ມີຄ່າຂອງແມ່ໆເພິ່ນ. ໂດຍ. ກໍເບິດສ່ຳນັ້ນແຫຼະ ບ່າວຝົນກໍໄດ້ ຈັກຊິເວົ້າແນວໃດ ມີແຕ່ຄຳເກົ່າຄັນຊິເວົ້າກໍໄດ້. ໂດຍ. ເພາະວ່າເຮົາຖ່າຍແຕ່ເທື່ອເຮົາກໍໄດ້ເວົ້າເນາະເດ້. ແມ່ນໆ. ເບິດສ່ຳນັ້ນ. ປະມານນັ້ນ ໄປບາດນີ້ ນ້ອງເດີມເມືອເລີຍບໍ່ ຫຼືວ່າຊິຢູ່ຕໍ່? ເພາະວ່າທາງອ້າຍກໍ ທາງບ່າວນົງບ່າວຕູນກໍລໍຖ້າຢູ່ລຸ່ມນະ ວ່າຊິໄປເວົ້າເລື່ອງທີ່ດິນໃຫ້ນ້ອງນ້ຳຝົນ ໄປເວົ້າໃຫ້ລະອຽດວ່າເປັນແນວໃດແນວໃດນະ ຢາກໄປເວົ້າ. ກັບຄືກັນ. ຂອບໃຈຫຼາຍໆເດີນ້ອງຮານທີ່ຊວນມາກິນເຂົ້າ. ໂດຍ. ໂດຍ. ໂອເຄ ບາດນີ້ໄປພັກຜ່ອນເຮົາບາດນີ້. ພັກຜ່ອນ ນ້ອງຮານ ມັດມ້ຽນ ມັດມ້ຽນເດີ ນ້ອງຮານ ລົບກວນແດ່. ໃຈນ້ອງເດີມຄືກັນ. ຂອບໃຈ ຂອບໃຈທີ່ໄດ້ມາ ບໍ່ຄິດວ່າຊິບໍ່ໄດ້ເຫັນແຫຼະ. ປະມານນັ້ນ. ໄປ ເມືອ ກິນອີ່ມແລ້ວກໍເມືອ. ນ້ຳຫວານນີ້ຄັນຢາກເອົາເມືອກໍເອົາເມືອ. ເມືອກໍໄວ້ບໍ່ເຈັບ. ໄວ້ເອົາເມືອກໍໄວ້ໃຫ້ບ່າວຝົນ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນນະ ຜູ້ໃຫຍ່ໃຈບຸນທຸກທ່ານທີ່ໄວ້ວາງໃຈທີມງານເຮົາເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ໆ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ຂໍອາຍຸໝັ້ນຂວັນຍືນ ໄປໃສມາໃສກໍຂໍໃຫ້ປອດໄພເບິດສູ່ຜູ້ສູ່ຄົນເນາະ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວເຈັບຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ບາຍບາຍ.